ມື້ນີ້ບ່າວບັງກະຊິໄດ້ໄປເອົານ້ຳເນາະ ໄປເອົານ້ຳຢູ່ຕາແລວພຸ້ນແຫຼະ ພີ່ໆທຸກຄົນ. ກໍຄືເດີນທາງຕັ້ງແຕ່ເຊົ້າໆເລີຍໄດ໋ມື້ນີ້ນະເນາະ ກໍເພື່ອວ່າຈະເອົານ້ຳມາ ເພາະວ່ານ້ຳໝົດແລ້ວ ພີ່ທຸກຄົນ. ເສັ້ນທາງການເດີນທາງຂອງເຮົາມື້ນີ້ກະເປັນທາງຍ່າງເນາະ ກະໝູ່ບ້ານກະຫ່າງໆກັນເນາະ ບາງບ້ານກະຈະຕິດກັນເນາະ ສອງສາມຫຼັງຄາເຮືອນ ແລ້ວກະຫ່າງໄປອີກສອງສາມຫຼັງຄາເຮືອນ. ບ້ານນີ້ຈະເປັນເມືອງຊົນເນາະ ແລ້ວກະຕິດກັບເມືອງຈຳພອນ ເປັນຊາຍແດນທີ່ຕິດຈອດກັນ ແລະ ເສັ້ນທາງນີ້ກະຕິດຈອດກັນທຸກຄົນ. ສະຫວັດດີພີ່ໆທຸກຄົນເນາະ ວັນນີ້ບ່າວບັງກະມາເອົານ້ຳເດີ. ມື້ນີ້ບ່າວບັງມາຮອດແຕ່ເຊົ້າເນາະ ໂຮງງານນ້ຳບໍ່ທັນເປີດຊ້ຳ ມາແຕ່ເດິກແຮງທຸກຄົນ ແຕ່ເດິກແຕ່ເຊົ້າແຮງ ກະຂີ່ລົດໄຖນີ້ແຫຼະມາ. ພໍດີມາແຈ້ງຢູ່ພີ້ ບັນຍາກາດຍາມເຊົ້າເດີ. ພຸ້ນ ຕາເວັນຫາກະຂຶ້ນ ພີ່ໆທຸກຄົນ ຕາເວັນຫາກະຂຶ້ນ. ກໍຖືວ່າອາກາດແຈ່ມໃສເນາະ ພີ່ທຸກຄົນເນາະ. ກໍຄືວັນສຸກແລ້ວ ວັນສຸກແລ້ວເດ້ ມື້ນີ້ກໍໄດ້ໃສ່ກະຖັງແດ່ ກະຖັງ ແລ້ວກໍມີກະຕຸກນຳ ກະຕຸກກະ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 20 ຕຸກ 20 ຕຸກກັບໜຶ່ງກະຖັງທຸກຄົນ. ກະຖາມວ່າໄດ້ກຳໄລບໍ່ ໃນຕອນກ່ອນມີພີ່ຄົນໜຶ່ງເນາະ ເພິ່ນຖາມວ່າ ໄດ້ກຳໄລຢູ່ບໍ່ຂາຍນ້ຳ ກະຖາມວ່າໄດ້ບໍ່ ມັນກະບໍ່ຄ່ອຍໄດ້ດອກທຸກຄົນເອີຍ. ນ້ຳມັນເຮົາກະໃສ່ນີ້ ສ່ວນເຮົາໃສ່ມື້ນີ້ 50 ນີ້ມັນກະໄປແລ້ວນີ້ 10 30 40 50 ໄປແລ້ວຫ້າຕຸກແລ້ວ ກະໄດ້ຕື່ມກັນເລັກໆນ້ອຍໆທຸກຄົນເອີຍ 10 20 20 ບາດ 40 60 ບາດ ໃຜກະບໍ່ໄດ້ນະ. ບັນຍາກາດຍາມເຊົ້າເດີ ນີ້ເດີ ມີໄຟ ແຕ່ເຊົ້າ ກໍໄດ້ມາເອົາແຕ່ເຊົ້າແດ່ ຈັກໜ້ອຍກໍຊິໄປຊື້ນ້ຳມັນແດ່ທຸກຄົນເອີຍ. ໄຖນາແລ້ວບໍ່ເຈົ້ານະປ້າ? ໄຖນາແລ້ວບໍ່? ມາໃສ່ນ້ຳມັນເນາະ ຕອນນີ້ຍັງບໍ່ທັນເປີດຊ້ຳ ມາຖ້າຄືເກົ່າ. ມື້ນີ້ກະມາເອົານ້ຳເນາະ ມາເອົານ້ຳແລ້ວກະໄປຊື້ນ້ຳມັນ ຊື້ນ້ຳມັນໄວ້ຂາຍແດ່ ແລ້ວກະຊື້ນ້ຳມັນເຊື້ອລົດໄຖແດ່ທຸກຄົນ. ກະມາມື້ນີ້ກະ ໂອ້ ມາແຕ່ເດິກແຮງເລີຍເນາະ ໄປແຕ່ແມ່ປ້າເພິ່ນໃຫ້ກ່ອນນະ ເພາະເຮົາມາກ່ອນໝູ່ວ່າຊັ້ນຊະເນາະ. ແລ້ວກະຈັກໜ້ອຍພຸ້ນແຫຼະ ເມືອແລ້ວກະຈະໄປເຮັດວຽກກໍ່ກຳແພງຕໍ່ທຸກຄົນ ກໍຄືຈະໄດ້ຝັງຫຼັກມື້ນີ້ ຝັງຫຼັກແລ້ວກະຍັງອີກ 15 ຕົ້ນເນາະ ຍັງອີກ 15 ຕົ້ນ ຝັງໄປແລ້ວ 12 ຕົ້ນ ກໍຄືມື້ນີ້ກໍໜ້າຈະແລ້ວເນາະ ເຮັດໃຫ້ມັນແລ້ວຄາບເຊົ້າວ່າຊັ້ນ. ມັນຈັກຊິທັນບໍ່ບຸແຫຼະ ເພື່ອມື້ນີ້ກໍ 9 ໂມງ 10 ໂມງແຫຼະ ແລ້ວກໍຊິໄດ້ກໍ່ເລີຍນະ ກໍ່ໜ້າຈະເປັນຕອນແລງເນາະ. ມື້ຄືນນີ້ກໍ ໂອ້ຍ ແຕ່ວ່ານອນກໍຍາກແດ່ ມັນຮ້ອນອີ່ຫຼີທຸກຄົນເອີຍ ແບບ 2 ໂມງຫົວເມີນອນບໍ່ຫຼັບ ບາດນີ້ເປັນແຈ້ງເລີຍ. ກໍມີແຕ່ເຮົາເມືອພຸ້ນແຫຼະ ເຮົາຈັ່ງຊິໄປອັນນັ້ນເບິ່ງ ໄປຖ່າຍໃຫ້ເບິ່ງອີກເນາະ ແລ້ວກໍຊິຖ່າຍບັນຍາກາດເມືອຄືເກົ່າຫັ້ນແຫຼະທຸກຄົນເນາະ ບໍ່ມີອີ່ຫຍັງແຕກຕ່າງເນາະ. ເອົານ້ຳຕຸກກໍບໍ່ຫຼາຍດອກ 20 ຕຸກມື້ນີ້ ກັບໜຶ່ງກະຖັງ ເປັນເງິນກໍ 115,000 ກີບ ກະເຕີມນ້ຳມັນອີກ 50 ພັນເນາະ ຊິໄດ້ຢູ່ໜ້ອຍໜຶ່ງເນາະ ພໍໄດ້ຕື່ມກັນ. ເອົາ ມີແຕ່ຖ້າເບິ່ງໃນບັນຍາກາດທີ່ເຮົາເມືອພຸ້ນແຫຼະທຸກຄົນເນາະ ໄປ. ຢູ່ຕາມເສັ້ນທາງນີ້ແມ່ນວ່າເຂົາຈະປູກຕົ້ນຢູຄາເດີ້ ເປັນບໍລິສັດຈີນເນາະ ເຂົາມາປະມູນ ເຂົາມາສຳປະທານປູກ. ເສັ້ນທາງນີ້ນະແມ່ນເສັ້ນທາງໄປຮອດເມືອງຊົນນີ້ເປັນທາງດີແລ້ວ ເຂົາມາເຮັດໃສ່ໝາກຂີ້ຫີນຊັ້ນທີສອງແລ້ວທຸກຄົນ. ແຕ່ບໍ່ຮູ້ວ່າເຂົາຊິໃສ່ຊັ້ນທີສາມ ຊັ້ນທີສີ່ບໍ່ໂຕນີ້. ເຂົາມາເຮັດຫາກະແລ້ວຫວ່າງທິດຫຼັງຫັ້ນເນາະ ຕອນວ່າບ່າງໄປອັນນັ້ນເດ້ ຕອນວ່າບ່າງໄປເອົານ້ຳຊຸດກ່ອນນະ. ໂອ້ ເດັກນ້ອຍພາກັນໄປໃສນະ. ຊ່ວງນີ້ກໍປິດເທີມແລ້ວເນາະ ປິດເທີມແລ້ວ ບໍ່ຄ່ອຍໄດ້ໄປໃສແລ້ວ ເດັກນ້ອຍກໍຢູ່ແຕ່ເຮືອນ ຮອດລະດູເຮັດໄຮ່ເຮັດນາແລ້ວ ລົງກ້າ ຫວ່ານເຂົ້າເນາະ ຫວ່ານເຂົ້າ ທຳນາຂ້າວ. ແຖວນີ້ກໍຍັງອຸດົມສົມບູນໄປດ້ວຍປ່າໄມ້ຢູ່ທຸກຄົນເອີຍ ເຫັນບໍ່? ທຳມະຊາດເນາະ ປ່າໄມ້ຍັງຫຼາຍຢູ່ ແຕ່ວ່າເປັນດິນດອນ ເພິ່ນກໍມີຈັບຈອງເປັນເຈົ້າຂອງໝົດແລ້ວ. ແຕ່ວ່າເຂົາກໍຍັງອະນຸລັກໄວ້ຢູ່ ໄມ້ທີ່ມັນໃຫຍ່ປານນີ້ນະ ບໍ່ຄ່ອຍມີບ້ານຄົນ ຫ່າງໆໄວ້ເນາະ. ບ້ານຄົນຢູ່ນີ້ ຫ່າງໆໄປອີກ ມີບ້ານຄົນອີກ. ເສັ້ນທາງກໍໃຫຍ່ເຕີບຢູ່ເດ້ທຸກຄົນ ເພິ່ນຂະຫຍາຍອອກກວ້າງ. ເປັນເສັ້ນທາງຫຼັກ ເມືອງຕໍ່ເມືອງ. ແຕ່ເກົ່າ ໂອ້ຍ ເພື່ອຊິຜ່ານໄປໄດ້ກະມີຂຸມມີອັນນັ້ນ ລຳບາກຫຼາຍທຸກຄົນເອີຍ. ອັນນີ້ຖືວ່າສະດວກສະບາຍແລ້ວນີ້ ໄປມາກໍບໍ່ຄ່ອຍຍາກປານໃດ ລວດເລັວທັນໃຈ. ອັນນີ້ຄືບ້ານຄຳປາແໜເດີ ບ້ານຄຳປາແໜນີ້ເປັນຊົນເຜົ່າບຣູເນາະ. ເມື່ອກ່ອນເຂົາກໍເປັນຂໍທານນັ້ນແຫຼະທຸກຄົນເນາະ. ເພິ່ນໄປຂໍທານຢູ່ຕ່າງເມືອງຕ່າງແຂວງນັ້ນແຫຼະ ແຕ່ວ່າປັດຈຸບັນນີ້ເພິ່ນກໍແບບຫັນມາຮູ້ຈັກເຮັດໄຮ່ເຮັດນາແດ່ເນາະ. ເພິ່ນມີໂຄງການລົງມາເດ້ທຸກຄົນ ເພິ່ນມີໂຄງການລົງມາເຮັດອັນນັ້ນອັນນີ້ໃຫ້ເນາະ ແລ້ວກໍແບບບໍ່ຢາກໃຫ້ມີຄອບຄົວທຸກຍາກຫັ້ນນະ. ເອົາ ດຽວໄປເບິ່ງຢູ່ທາງແດງ ເມືອບ້ານບ່າວບ່າງເດີ ບັດນີ້ເດີ. ຕອນນີ້ແມ່ນຮອດທາງແດງແລ້ວເດີເນາະ ໃກ້ຊິຮອດບ້ານບ່າວບ່າງແລ້ວ ກາຍມາປະມານໄດ້ຢູ່ຫຼັກໜຶ່ງ. ແກ່ນ້ຳຫັ້ນເນາະ. ເຂົ້າບາງຄົນເຂົາຫວ່ານມັນອອກໝົດເລີຍເດ້ທຸກຄົນເດ້ ເຂົາຫວ່ານອອກໝົດເລີຍ ອອກແຕ່ວ່າມັນບໍ່ມີຝົນ ຝົນບໍ່ຕົກ. ໂຕນີ້ຫັ້ນຫວ່ານແລ້ວບໍ່ ຫຼືຫຍັງ? ໜ້າຈະຍັງ ເພິ່ນ ເຫັນບໍ່ ເຂົາຫວ່ານໂຕໃນມັນກະຂຽວໝົດ ແຕ່ວ່າມັນບໍ່ມີນ້ຳໃສ່ ມັນກະຊິຕາຍຄືກັນນັ້ນແຫຼະ. ນີ້ບ່າວບັງເອົາລົງແລ້ວແຫຼະ ພໍ່ແມ່ພີ່ນ້ອງ. ກະຖັງພ້ອມ ເຕັມເລີຍເດ້ນີ້ນ້ຳ ມັນເຫ່ເນາະ ກະຢ່າມັນເຫ່ໜ້ອຍໜຶ່ງ. ເອົາລົງແລ້ວເນາະ ສີ່ ແປດ ເກົ້າ 10 ເກົ້າ ໂອ້ 20 ຕຸກແມ່ນແຫຼະ ເອົາລົງລະສອງຕຸກ. ພໍ່ແມ່ພີ່ນ້ອງ ກໍຄືຊ່ຳນີ້ແຫຼະເນາະ ກໍຄືບ່າວບັງໄດ້ໄປເອົາມາແລ້ວກໍນີ້ເລີຍ ໜ້ອຍດຽວເນາະ ກະຕຸກ ແຕ່ກີ້ກະຕຸກ ຊື້ມາ 50 ຕຸກ ຄ່ອຍເຫ່ຍໄປເທື່ອລະນ້ອຍ ເທື່ອລະນ້ອຍເນາະ ຜ່ານໄປປີໜຶ່ງກໍຍັງເຫຼືອຊ່ຳນີ້ແຫຼະ. ກໍເລີຍ ມັນຈັກຊິວ່າແນວໃດເນາະ ໄດ້ຂາຍນ້ຳມາກໍໃຊ້ຢູ່ໃນເຮືອນແດ່ ບາງເທື່ອກໍເອົາມາຊື້ເຂົ້າຕົ້ມຂະໜົມເຂົ້າຮ້ານແດ່ ຊື້ເຄື່ອງເຂົ້າຮ້ານແດ່ ມັນກໍເລີຍແບບວ່າບໍ່ມີສ່ວນກັນຫັ້ນນະທຸກຄົນ. ແບບວ່າເງິນເອົາມາລວມບ່ອນດຽວຫັ້ນນະ ກໍເລີຍເຮັດໃຫ້ບໍ່ມີແບບວ່າເປັນຄັງຂອງໂຕນີ້ເລີຍຫັ້ນນະ. ເພາະວ່າໄດ້ມາກໍເອົາເຂົ້າບ່ອນນັ້ນບ່ອນດຽວເນາະ ບັດທຶນກໍເອົາຢູ່ຫັ້ນໄປຊື້ຫັ້ນນະ ກໍເລີຍມີແຕ່ໃຫ້ແມ່ເກັບເງິນກັນເນາະ ບ່າວບັງກໍບໍ່ຄ່ອຍວົນດອກ. ກໍເລີຍວ່າໄປເອົາ ຍາມນ້ຳໝົດກໍໄປເອົາມາຂາຍຈັ່ງຊີ້ແຫຼະທຸກຄົນ. ເຄື່ອງຂາຍເຄື່ອງອີ່ຫຍັງກໍບໍ່ໄດ້ຫຼາຍດອກ ຄືເກົ່າຫັ້ນແຫຼະເນາະ. ສ່ວນຫຼາຍກໍຄັນຍາມຮ້ອນໄປຊີ້ກໍນ້ຳແຂງມັກໄດ້ຂາຍດີຢູ່. ດຽວວິດີໂອໜ້າພໍ້ກັນໃໝ່ພີ່ທຸກຄົນ. ບ່າວບັງຂອບພະຄຸນພີ່ໆທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈເນາະ. ກໍບ່າວບັງກໍຈະໄປເບິ່ງວຽກ ເຮັດວຽກເນາະ ບໍ່ແມ່ນເບິ່ງວຽກ ໄປເຮັດວຽກຢູ່ທາງພຸ້ນອີກເນາະ. ກໍ່ກຳແພງຕັ້ງເສົາມື້ນີ້ເນາະ. ໃຫ້ກຳລັງໃຈບ່າວບັງແດ່ເດີພີ່ທຸກຄົນເນາະ. ເບິ່ງໂຄສະນາ ເບິ່ງຄລິບເບິ່ງໂຄສະນາໃຫ້ບ່າວບັງເນາະ ຄົນລະ 4-5 ນາທີກະເປີດປະຖິ້ມໄວ້ເນາະ. ດຽວບັງຂໍໂຕກ່ອນເນາະ ບັດນີ້.